ແລ້ວ. ທະຫານ 700,000 ກວ່າຄົນ ສັ່ງບຸກ ສັ່ງລຸຍ ສັ່ງຍຶດໂປຣກອບ ສັ່ງຍຶດບຣຽງ ສັ່ງຍຶດຊາໂປຣິເຊຍ ສັ່ງຍຶດໂດເນັດ ໃຫ້ມັນໝົດກວາດ. ແຕ່ແທນທີ່ໄປຍຶດ 700,000 ຄົນນັ້ນ ຕາຍໃນນ້ຳແຂງພີ່ນ້ອງ, ຕາຍໃນນ້ຳແຂງ ໄປບໍ່ໄດ້, ຢູ່ໃນບັງເກີ ຕາຍບໍ່ມີອາຫານກິນ, ຕາຍບໍ່ມີນ້ຳ, ຕາຍບໍ່ມີໄຟກິນ. ເອົາໄປມາມັນຊິກິນຊີ້ນດິບ ກິນໂຕເອງພຸ້ນແຫຼະພີ່ນ້ອງ, ຊິຂ້າກັນກິນນະ, ມັນບໍ່ມີອັນກິນ. ລົດລຳລຽງບໍ່ມາສົ່ງ, ພວກຢູ່ຊີບີເຣຍກໍຕາຍແຫ້ງ, ພວກຢູ່ປະເທດຕ່າງໆຫ່າງໄກຕາຍແຫ້ງ, ລົດໄຟກໍຕາຍ, ລົດລຳລຽງກໍຕາຍ, ໄປບໍ່ໄດ້, ທາງມີແຕ່ຫິມະ, ນ້ຳມັນກໍເບິດ. ໂດຣນຂອງຢູເຄຣນກໍໄປໄລ່ລ່າລົດໄຟ, ໄລ່ລ່າລົດທຣັກ, ໄລ່ລ່າລົດ, ໄປໄລ່ລ່າເຮືອ. ມື້ຄືນນີ້ ຢູເຄຣນລະເບີດເຮືອຂົນອາວຸດຈາກອີຣານສີ່ລຳ ຈົມລົງນ້ຳໃຕ້ທະເລ. ອາເມລິກາກໍຈົມເຮືອຣັດເຊຍອີກ, ຍຶດເຮືອຣັດເຊຍອີກ, ຍຶດຄຳໄດ້ເປັນຫຼາຍໂຕນ, ອາວຸດເປັນຫຼາຍຕັນພີ່ນ້ອງ. ອາເມລິກາຍຶດ. ພວກໂປຣຈີນ ໂປຣຣັດເຊຍນີ້ ລົມອອກຫູພີ່ນ້ອງ, ຄວັນອອກຫູ, ບໍ່ແມ່ນລົມອອກຫູ, ໂທດ. ນີ້ ດັ່ງນັ້ນເປັນຈັ່ງຊັ້ນແລ້ວ ໃນປັດຈຸບັນນີ້ ຣັດເຊຍຂໍເຈລະຈາກັບຢູໂຣບ ເພາະວ່າຢູໂຣບຕຽມຊິເອົາທະຫານໄປ. ແຕ່ວ່າມີອີກຫຼາຍຝ່າຍ ຢາກຈະເຮັດເສິກກັບອາເມລິກາ, ຄົນຢູໂຣບ ເຮັດເສິກກັບຣັດເຊຍບໍ່ກ້າ, ແຕ່ຊິເຮັດເສິກກັບອາເມລິກາ. ພວກຢູ່ຝຣັ່ງຄິດຈັ່ງໃດ? ຢູໂຣບຊິເຮັດເສິກກັບອາເມລິກາ. ມື້ນີ້ຂ້າພະເຈົ້າຊິສະຫຼຸບໃຫ້. ຄັນຜູ້ໃດຊິເຮັດເສິກກັບອາເມລິກາຫັ້ນນະ ຕຽມຫາຍະນະໄວ້ໂລດ. ໃຫ້ຕຽມຫາຍະນະໄວ້ໂລດ, ວ່າແຕ່ເຈົ້າລັ່ນປືນຕຶບນະ ເຂົ້າທາງອາເມລິກາທັນທີ. ໂດນັລ ທຣຳ ຫົວອະໆໂລດນະ. ເຂົ້າທາງອາເມລິກາທັນທີເດ້. ບາງຄົນວ່າ ໂຫ ອັງກິດຊິລົບກັບອາເມລິກາ, ບໍ່ມີທາງ. ຝຣັ່ງເສດຊິລົບກັບອາເມລິກາ, ຂ້າພະເຈົ້າວ່າຍັງໄກ, ຍັງໄກ. ແລ້ວປະເທດໃດຈະໄປລົບອາເມລິກາ? ເຢຍລະມັນ. ໂອ້ ຂະໜາດຊິລົບກັບຣັດເຊຍກໍຍັງຢ້ານແລ້ວ, ຊິໄປລົບກັບອາເມລິກາເນີ. ຖ້າເຈົ້າໄປລົບກັບອາເມລິກາຢູ່ໃນຫັ້ນນະ, ອາເມລິກາຈະຈັບມືກັບຣັດເຊຍຕີຢູໂຣບຊ້ຳອີກ. ພວກເຈົ້າເຂົ້າໃຈບໍ່? ໃນສົງຄາມການເມືອງໄມ່ມີມິດແທ້ ແລະ ສັດຕູຖາວອນ, ລະວັງເດ້. ທຣຳນີ້ສາມາດປ່ຽນໃຈຢຽບເຮືອສອງແຄມໄດ້ໃດ໋. ຖ້າປູຕິນໄປບໍ່ລອດ ມັນຈັບມືກັບອາເມລິກາລົບເຈົ້າໃດ໋. ລະວັງໃດ໋ພວກເຈົ້າເອີຍ, ຢ່າໃດ໋, ຢ່າໃດ໋. ອາເມລິກາຍັງບໍ່ໄດ້ໄວ້ໃຈໃດ໋. ຖ້າອາເມລິກາຈັບມືກັບຣັດເຊຍເດ, ຈັບມືກັບຈີນເດ, ພວກເຈົ້າຕາຍໃດ໋. ຢ່າ ຢ່າ, ພວກໃດຄິດບໍ່ດີນະນາ, ຂໍເຕືອນໄວ້, ຫາຍະນະ, ຫາຍະນະເດີ. ຖາມວ່າເຈົ້າມີເງິນພໍເຮັດສົງຄາມໄໝເນຍ? ຢູໂຣບມີທະຫານຊິໄປຕາຍພໍໄຫວ? ຊິເອົາທະຫານໄປຂັດຂວາງອາເມລິກາ, ຄັນອາເມລິກາຢຽບດິນປັບ ຊິຍິງອາເມລິກາກ່ອນວ່າຊັ້ນ. ໂອ້ ພວກຢູໂຣບ ພວກຂີ້ຮາດສົ່ງນີ້ນະ, ອາເມລິກາເຂົາເຮັດສົງຄາມມາຕະຫຼອດ. ເຈົ້າຄິດຈັ່ງໃດ ເຈົ້າພາກັນຄິດຈັ່ງຊັ້ນ ທີ່ບໍ່ປ່ຽນໃຈ. ເຂົາຊິໄປຍຶດ ເຂົາຊິໄປເອົາ, ເຈົ້າກໍມີແຕ່ໄປຮ່ວມມືກັບເຂົາເທົ່ານັ້ນ. ຮ່ວມມືກັບເຂົາປົກປ້ອງກຣີນແລນຫັ້ນນະ, ເອົາອາຫານການກິນ ເອົາຕະຫຼາດໄປໃຫ້ກຣີນແລນ ໃຫ້ປະຊາຊົນເຂົາຢູ່ດີກິນດີ. ປະຊາກອນເຂົາມີແຕ່ 50,000 ຄົນ. ອາເມລິກາເອົາຕະຫຼາດໃຫຍ່ໄປຕັ້ງຢູ່ຫັ້ນ, ເອົາອາຫານໄປໃຫ້ກິນນັ້ນ, ມັນກໍເຊົາແລ້ວເຮັດເສິກນັ້ນ, ມັນກໍເຊົາແລ້ວຊິຕໍ່ຕ້ານນັ້ນ. ບໍ່ໄດ້ຍິນເດີວ່າອາເມລິກາ, ບໍ່ໄດ້ຍິນຈັ່ງໃດ? ຂ່າວເຂົາເວົ້າກັນຢູ່ນີ້. ກໍຟັງຂ່າວມັນຈົບແມ້ທ່ານໂດນີ. La Chaîne Française ເຂົາເວົ້າກັນຢູ່ນີ້, ພວກເອັກສະແປີດນັ້ນ, ພວກທີ່ອັງຕີອາເມລິກັນນະ. ບັກຫົວຂາວເດີວິນແປ້ງແຮງຄັກຫັ້ນບໍ່? ບັກຫົວຂາວເດີວິນແປ້ງຊິມາລົງເລືອກການເມືອງອີກແລ້ວ. ເພາະຕໍ່ຕ້ານອາເມລິກາເດ້ ໃຈຂຶ້ນອາເມລິກາຊິໄປຍຶດກຣີນແລນນີ້ນະ. ບັກເມລັງໂກລີກໍຂຶ້ນໃຫຍ່ ເຫັນບໍ່? ຫຼາຍຄົນ ນັກການເມືອງເກົ່າໆ ຜູ້ເຖົ້າຝຣັ່ງເສດທີ່ຕໍ່ຕ້ານອາເມລິກາ ຊິເຮັດເສິກກັບອາເມລິກາ. ໂອ້ໂຫ ຂະໜາດຣັດເຊຍສ່ຳນັ້ນນະ ອາວຸດ ທ່ານ ລົດຖັງເກົ່າໆ ກໍຍັງຢ້ານມັນແລ້ວ ກະເຊີນອາເມລິກາ ອາວຸດບໍ່ທັນໂຊຈັກອັນ ເຫັນບໍ່ລະ? ເຈົ້າໄປເຮັດເສິກກັບອາເມລິກາ ກະເຈົ້າຫາຍະນະຕິ ຫາຍະນະ ຊິບອກໃຫ້. ເຖິງຄາວຊວຍຕິ ກໍໄປເຮັດເສິກກັບອາເມລິການະ. ອາເມລິກາເຂົາບໍ່ໄດ້ຢາກເຮັດເສິກກັບເຈົ້າ ເຂົາໄປກຣີນແລນນະ ໝາຍຄວາມເຂົາຊິໄປປົກປ້ອງກຣີນແລນ. ດັ່ງນັ້ນ ຄູ່ມື້ນີ້ຂະໜາດໂດນັລ ທຣຳນະ ບໍ່ໄດ້ເວົ້າຫຍັງນະ ຣັດເຊຍກໍຊິຕາຍພໍແຮງແລ້ວ. ປ່ອຍໃຫ້ຢູເຄຣນຍ່ອງຜູ້ດຽວກໍຊິຕາຍແລ້ວ. ດຽວນີ້ໂດນັລ ທຣຳຈັບມືຢູເຄຣນກ້ອງໂຕະ ທາງໜ້າເຮັດຕັ້ງຕິຮ້າຍກັນ ທາງກ້ອງຈັບມືກັນ. ສະບາຍດີນ້ອງຈັນທະວີ. ຢູ່ທາງກ້ອງໂຕະຈັບມືກັນ ຕີນເຕາະກັນຢູ່ ໃຫ້ຢູເຄຣນເຮັດວຽກ ສົ່ງອາວຸດລັບໃຫ້ຢູ່. ພີ່ນ້ອງ ໂທ້ ໂທ້ ໂທ້. ດັ່ງນັ້ນໃຫ້ສາຍຕາກວ້າງໆ ສາຍຕາໄກໆ ຕາລັກໄດ້ຕາໃບ້ເສຍນະ. ຈີນໃນຕອນນີ້ໄປລອດບໍ່ພີ່ນ້ອງ? ເຮັດຊິມູເລຊັນຊິຍຶດໄຕ້ຫວັນ ຍຶດໄປໄດ້ຫົວຫາດ ທະຫານເຂົ້າໄປຫົວຫາດ ເຮັດຊິມູເລຊັນນັ້ນ ຕາຍກ້ຽງບໍ່ເຫຼືອພີ່ນ້ອງ. 50 ປີທີ່ໄປສັງຄົມນິຍົມບໍ່ຮອດຈັກເທື່ອ. ສະໄໝລຸງຢູ່ ລິງນ້ອຍມັນວ່າ ສະຫາຍສຸນທະລາ ເຮົາຊິໂດດກະສາມບາດກ້າວ ໂດດຂ້າມໄປສາມບາດກ້າວສູ່ສັງຄົມນິຍົມ. ດຽວນີ້ສະຫາຍຕ້ອງອົດເອົາ ເງິນເດືອນເຮົາໜ້ອຍ ເງິນເດືອນ 50 ກີບ ຕ້ອງອົດເອົາ ເພິ່ນວ່າ. ສະບາຍດີວ່າຊັ້ນ. ຕ້ອງອົດເອົາ ຊິໂດດສາມບາດກ້າວໄປສູ່ສັງຄົມນິຍົມວ່າຊັ້ນ. ປານນີ້ເຫັນແຕ່ສັງຄົມຫຍັງ? ເຫັນສັງຄົມເປື່ອຍເຫຍື່ອຍຕອນນີ້ນະ ເຫັນສັງຄົມໝູນດຸຍປຸ້ຍ. ອາເມລິກາທີ່ສົ່ງທູດເຂົ້າມາໄທ ເຂົາກະສະຫຼາດ. ອາເມລິກາເຂົາເວົ້າວ່າເຂົາເຂົ້າຊື້ພື້ນ ຮື້ຟື້ນຄວາມສຳພັນເກົ່າທາງທະຫານ. ແນ່ນ້ອງທະນະພອນ ລຸງບໍ່ໄດ້ເວົ້າ ເຈົ້າກໍຍັງເວົ້າຂຶ້ນມາແນວ ເຈົ້ານີ້ນະ ກໍຍັງວ່າບໍ່ໄດ້ເວົ້າ ລຸງບໍ່ຮູ້ ບໍ່ເຫັນ ບໍ່ຈັກ ລຸງບໍ່ສະຫຼາດພໍປານນັ້ນດອກ ຊິໄປຮູ້ນັ້ນນະ. ຕາທຳລາວເວົ້າເປັນ ເຂົາຮ້ອງວ່າສົງຄາມນ້ຳລາຍ ລາວເວົ້າໃຫ້ພວກເຈົ້າເປັນບ້າ. ຕາທຳລາວຫຼອກ ຕາທຳລາວມີຕິກຕັກໃນການຫຼອກເດີ. ນ້ອຍ ຕາທຳເຂົາໄປພໍແຮງແລ້ວ ທະຫານເຂົາຢູ່ຫັ້ນແລ້ວ ເຂົາຂີ່ຍົນໄປຈັກລອບຈັກອັນນັ້ນ ເຂົາໄປເວົ້າກັນແລ້ວ ເຂົາທຳທ່າ. ເປັນຫຍັງ? ຄົນກຣີນແລນນີ້ຢາກໃຫ້ເດນມາກນັ້ນສົ່ງເງິນມາ ສົ່ງເງິນມາລ້ຽງມາເກືອ ກົດດັນເດນມາກໃຫ້ສົ່ງເງິນມາລ້ຽງມາເກືອ. ຄັນຊັ້ນຂ້ອຍຊິໄປເປັນລູກນ້ອງອາເມລິກາເດ້. ຄັນເຈົ້າບໍ່ສົ່ງເງິນມາ ຂ້ອຍສົ່ງໄປເປັນລູກນ້ອງອາເມລິກາ. ແຕ່ເດນມາກບໍ່ມີເງິນພໍຊິສົ່ງໄປລ້ຽງຄົນກຣີນແລນ ບໍ່ມີເງິນພໍຊິໄປຕັ້ງໂຮງຈັກໂຮງງານໃຫ້ຊາວເອສກິໂມຢູ່ໃນຫັ້ນ. ດັ່ງນັ້ນ ອາເມລິກາມີເງິນພໍ ອາເມລິກາຊິໄປຕັ້ງຊູເປີມາເກັດ ຂົນອາຫານຈາກການາດາໄປ ຂົນອາຫານຈາກອາເມລິກາໄປ ມັນໃກ້ໆເດ້. ເຄື່ອງໃຊ້ເຄື່ອງສອຍບໍ່ອຶດ ອາເມລິກາມີເບິດ. ແລະ ເດນມາກບໍ່ສາມາດໄປຊ່ອຍໄດ້ແບບນັ້ນ. ບາດນີ້ຊິເອົາທະຫານໄປແນວໃດ? ແມ່ນແລ້ວ ອາເມລິກາຢູ່ຫັ້ນແຕ່ດົນ ແຕ່ເຂົາບໍ່ໄດ້ຢູ່ຫຼາຍ. ແຕ່ກ່ອນຫັ້ນມີ 2,000 ຄົນ ດຽວນີ້ຫຼຸດລົງມາ 200. ແຕ່ວ່າອາເມລິກາຫັ້ນມີເທົ່າໃດກະຢ່າ ເຂົາບິນຈາກອາລາສກາ ເຂົາບິນຈາກການາດາໄປນະ ບິນຈາກນີ້ໄປກຣີນແລນນະ ແປັບດຽວ. ອາເມລິກາເຂົາຢູ່ໃນຫັ້ນແຫຼະ ເຮືອດຳນ້ຳເຂົາກໍຢູ່ຫັ້ນ ທຸກສິ່ງທຸກຢ່າງເຂົາຢູ່ໃນຫັ້ນ. ອາເມລິກາເຂົາຕຽມພ້ອມຕັ້ງແຕ່ດົນ. ຣັດເຊຍກັບຈີນຢາກໄດ້ກຣີນແລນ ຢາກໄດ້ແຖວອາກຕິກຫັ້ນນະ ແຕ່ອາເມລິກາມັນຢູ່ໃນຫັ້ນແຫຼະ. ການາດາກໍຢູ່ໃນຫັ້ນແຫຼະ ນໍຣາດກໍຢູ່ໃນຫັ້ນແຫຼະ. ອາເມລິກາກັບການາດານີ້ເຂົາມີອາວຸດນຳກັນເດ້. ນີ້ F-35 F-22 ສອງປະເທດນີ້ມີນຳກັນ ເຫັນບໍ່? ເຂົາມີນຳກັນ. ດັ່ງນັ້ນ ສັງຄົມຢາເສບຕິດ, ສັງຄົມສະແກມເມີ, ສັງຄົມໂສເພນີກະຫຼີ່, ສັງຄົມໂລກເອດ, ສັງຄົມຂີ້ລັກ, ສັງຄົມຢາເສບຕິດ ອັນນີ້ນະ ເປັນສັງຄົມ ອັນນີ້ບໍ່ແມ່ນສັງຄົມນິຍົມເດ້. ສັງຄົມນິຍົມຢາເສບຕິດ, ສັງຄົມນິຍົມໂລກເອດ, ສັງຄົມນິຍົມໂສເພນີ, ສັງຄົມນິຍົມກະຫຼີ່, ສັງຄົມນິຍົມສະແກມເມີ. ມັນຫຼາຍສັງຄົມນິຍົມເດ້ ສັງຄົມນິຍົມມັນນະ. ແມ່ນເບິດຫັ້ນແຫຼະນ້ອຍ ແມ່ນເບິດ. ມັນເບິດທຸກຢ່າງ. ເມຍເຂົາກໍໄປເປັນໂສເພນີໄດ້ດຽວນີ້ນະ. ມັນເປັນແບບນັ້ນແລ້ວ. ດັ່ງນັ້ນຢ່າຖ່າຍມັນເປັນແນວນັ້ນເດີພີ່ນ້ອງເດີ. ຂ້າພະເຈົ້າກໍເປັນລາວຄືພວກທ່ານ. ຂ້າພະເຈົ້າມາເວົ້ານີ້ເພື່ອໃຫ້ພວກທ່ານເຫັນຄວາມຈິງແລ້ວ. ຄັນເຫັນຄວາມຈິງແລ້ວ ທຸກຄົນຕ້ອງລຸກຂຶ້ນມາເອົາຄວາມຮັບຜິດຊອບ. ສະບາຍດີວອນ. ໃຫ້ທຸກຄົນລຸກຂຶ້ນມາເອົາຄວາມຮັບຜິດຊອບ. ກໍແນ່ນອນແຫຼະ ກຣີນແລນ ອາເມລິກາເຂົາຢູ່ຫັ້ນແຕ່ດົນ ເຂົາຄຸມແຕ່ດົນ ແຕ່ສົງຄາມໂລກຄັ້ງທີສອງພຸ້ນ. ມັນບໍ່ແມ່ນວ່າ ອັນ ແດນມາກໄດ້ໄປຕັ້ງທະຫານຢູ່ຫັ້ນປົກປ້ອງກຣີນແລນ ບໍ່ແມ່ນເດ້. ຕັ້ງແຕ່ກ່ອນແດນມາກກໍບໍ່ໄດ້ສົນໃຈ ບໍ່ໄດ້ສົນໃຈຊິເອົາທະຫານໄປປົກປ້ອງເດ້ ເພາະວ່າບໍ່ມີອຳນາດ ບໍ່ມີເງິນພໍ ບໍ່ມີເງິນພໍທີ່ຈະໄປຄຸ້ມຄອງເຂົາ. ແຕ່ກ່ອນເພິ່ນບໍ່ສົນໃຈ ເພາະແດນໜາວມີແຕ່ນ້ຳແຂງ ໜາວ 40 ອົງສາເບິດປີ ພວກເຈົ້າຊິໄຫວຫວາ? ຫຼຸດລົງມາ 20 ອົງສາເບິດປີ ເຈົ້າຊິໄຫວຫວາ? ໜ້າຮ້ອນມີແຕ່ເດືອນໜຶ່ງສອງເດືອນ ພໍແຕ່ຫຍ້າປົ່ງໜ້ອຍໜຶ່ງ ມີຄວາມຂຽວໜ້ອຍໜຶ່ງ ກໍເບິດໄປແລ້ວ. ດຽວນີ້ມັນຮ້ອນຂຶ້ນມາຫຼາຍ ຫຍ້າເກີດ ຫຍ້າເກີດ ປູກນັ້ນປູກນີ້ໄດ້. ອັນນັ້ນແຫຼະ ອັນນີ້ຄືສິ່ງທີ່ຂ້າພະເຈົ້າຢາກມາໃຫ້ພວກທ່ານໄດ້ເຂົ້າໃຈ ມາສື່ສານ ແລະ ທີ່ພວກເຮົາໄດ້ຊິມາຮອດຈັກເທື່ອບໍ່? ໝາຈອກນີ້ ເມື່ອໃດຊິຈັດການໝາຈອກ? ຊິເອົາໝາຊອກໄປສັງເວີຍນີ້ນະ ເອົາໄມ້ໝາ ເອົາໝາຈອກໄປບູຊາຍັນນີ້ ແມ່ນໃຜຊິຄຸມກະລາຫົວມັນ? ມັນຄິດວ່າອົງເດືອກ ອົງເດືອກກັບອົງສີ ອົງສີກັບອົງເດືອກ ອົງສີກັບອົງເດືອກນີ້ ຊິມາຄຸ້ມຄອງໄດ້ບໍ່? ຄັນອົງສີກັບອົງເດືອກລົ້ມເຫຼວ ອົງເດືອກນີ້ບໍ່ໄດ້. ຖ້າອາເມລິກາຮື້ຂຶ້ນມານະ ອົງເດືອກຕາຍທັນທີ. ຢູ່ໃນກຳມືອາເມລິກາເດີ ອົງເດືອກນີ້ເດີ ບໍ່ແມ່ນຢູ່ໃນກຳມືຈີນ ບໍ່ແມ່ນໃນກຳມືຣັດເຊຍເດ້ ຢູ່ໃນກຳມືອາເມລິກາ. ຖາມເບິ່ງ ມີຜູ້ໃດວ່າອາເມລິກາຈະຈັດການກັບແກວແນວໃດ? ອາເມລິກາບໍ່ເຂົ້າຕີແກວດຽວນີ້ນະ ບໍ່ເຮັດເສິກ ບໍ່ເຮັດເສິກກັບແກວເລີຍ ບໍ່ເຮັດຈັກດີ້. ຢູ່ໃນກຳມື ຮວບເຂົ້າໄປບາດດຽວ ຫັນໃຈບໍ່ອອກ ຂີ້ແຕກອອກໂລດແກວນະ. ຫັນໄປຫາຈີນກໍບໍ່ໄດ້ ຫັນໄປຫາຣັດເຊຍກໍບໍ່ໄດ້ ຫັນໄປຫາຢູໂຣບ ອາເມລິກາບີບແຊງຊັນ. ຜູ້ໃດຊື້ຂາຍກັບແກວ ອາເມລິກາຈັດການ. ຢູໂຣບເຈົ້າເຮັດບໍ່? ເຈົ້າຊິສູ້ແກວບໍ່? ນີ້ ຖ້າແກວເຮັດສົງຄາມກັບລາວ ຖ້າແກວຂົ່ມເຫງລາວນະ ອາເມລິກາເຮັດແບບດຽວກັບເຮັດກັບອີຣານ ເຊັ່ນດຽວ. ເປັນຫຍັງຈັ່ງວ່າຈັ່ງຊັ້ນ? ອີຣານກໍມີລາຊະວົງຊິກັບຄືນປະເທດ. ລາວກໍມີລາຊະວົງຊິກັບຄືນໄປ.